ສະບາຍດີ, ມື້ນີ້ມາພົບກັບຂ້າພະເຈົ້າ ຕຸ້ມກ້ອນ ສຸກປັນຍາ ຈາກສູນຊິຈິດະລາວ. ມື້ນີ້ຕຸ້ມເອງເນາະ ຈະມາແບ່ງປັນວິທີການລ້ຽງລູກໃຫ້ເປັນຄົນເກັ່ງ. ພໍ່ແມ່ສ່ວນໃຫຍ່ເນາະ ມັກຕັ້ງເປົ້າໝາຍຢາກໃຫ້ລູກເກັ່ງແນວນັ້ນ ຢາກໃຫ້ລູກເປັນແນວນີ້ ຈົນລືມໄປວ່າຕົວເອງກຳລັງລ້ຽງລູກແບບໃດກັນແທ້ ແລະ ຜົນລັບທີ່ໄດ້ກໍຄືຈະບໍ່ໄດ້ດັ່ງໃຈ. ສຳລັບການລ້ຽງລູກທີ່ເຮົາເຫັນພໍ່ແມ່ນິຍົມກັນໃຊ້ເນາະ ໃນຊີວິດຄວາມເປັນຈິງ ຈະມີຢູ່ສີ່ແບບຫຼັກໆ. ຂໍ້ທີໜຶ່ງ ການລ້ຽງລູກແບບເຂັ້ມງວດເນາະ. ສຳລັບແບບແຜນທີໜຶ່ງນີ້ເນາະ ພໍ່ແມ່ຈະເປັນປະເພດທີ່ມັກກຳນົດມາດຕະຖານໄວ້ສູງເກີນໄປ, ຈະອອກແນວແບບບັງຄັບ ແລະ ຄົນປະເພດນີ້ຖ້າເຮັດຫຍັງທີ່ບໍ່ໄດ້ດັ່ງໃຈເນາະ ກໍຈະເກີດອາການຫງຸດຫງິດ ໃຈຮ້າຍໄດ້ງ່າຍ. ຖ້າພໍ່ແມ່ປະເພດນີ້ເນາະ ຈະໄປກຳນົດມາດຕະຖານໃຫ້ລູກໄດ້ເປັນແບບນັ້ນ, ມັນຈະສົ່ງຜົນໃຫ້ຄວາມສຳພັນລະຫວ່າງພໍ່ແມ່ກັບລູກເນາະ ໄດ້ເຖິງສອງແບບ. ຕົວຢ່າງຂໍ້ທີໜຶ່ງ ຄືເດັກເນາະ ຈະກາຍເປັນຄົນທີ່ຂາດຄວາມໝັ້ນໃຈໃນຕົວເອງ. ສອງ ເດັກເນາະ ຈະກາຍເປັນຄົນທີ່ມັກຕໍ່ຕ້ານ ແລະ ບໍ່ຟັງຄວາມພໍ່ແມ່. ສຳລັບຂໍ້ສອງເນາະ ການລ້ຽງລູກແບບຕາມໃຈ. ສຳລັບການລ້ຽງລູກແບບຕາມໃຈນີ້ເນາະ ຈະມີທັງຂໍ້ດີ ແລະ ກໍຂໍ້ເສຍ. ໜຶ່ງ ຂໍ້ດີກໍຄືການໃຫ້ອິດສະຫຼະແກ່ເດັກນ້ອຍໃນການຫຼິ້ນ, ທົດລອງ, ສຳຫຼວດ ໂດຍທີ່ບໍ່ມີຂໍ້ຫ້າມໃດໆ. ເດັກນ້ອຍກໍຈະມີພັດທະນາການທີ່ດີ ແລະ ກະຮຽນຮູ້ໃນສິ່ງຕ່າງໆໄດ້ໄວ. ສອງ ຂໍ້ເສຍ ການລ້ຽງລູກແບບຕາມໃຈຫຼາຍເກີນໄປເນາະ ມັນກໍຈະໄປທຳລາຍພັດທະນາການຂອງເດັກນ້ອຍໄດ້ເຊັ່ນດຽວກັນ. ກໍຄືເດັກເນາະ ເຂົາເຈົ້າຈະມີພັດທະນາການ ຫຼື ຄວາມຄິດທີ່ບໍ່ມີທິດທາງ ແລະ ກໍຈະຈົບລົງດ້ວຍການທີ່ບໍ່ສາມາດຄວບຄຸມຕົວເອງໄດ້. ສຳລັບຂໍ້ສາມເນາະ ການລ້ຽງລູກແບບປົກປ້ອງ. ສຳລັບການລ້ຽງລູກແບບປົກປ້ອງເກີນຄວນ ກໍໝາຍເຖິງການປົກປ້ອງຈາກສິ່ງຕ່າງໆທີ່ຢູ່ອ້ອມໂຕ ໂດຍຄົນທົ່ວໄປບໍ່ຄິດວ່າມັນຈະອັນຕະລາຍຫຍັງຫຼາຍ. ຄຳວ່າອັນຕະລາຍເປັນອີ່ຫຍັງທີ່ບໍ່ຄືກັນໃນຄວາມຄິດຂອງພໍ່ແມ່ແຕ່ລະຄົນເນາະ. ເຊັ່ນວ່າ ຕົວຢ່າງ ການປີນຕົ້ນໄມ້, ການລອຍນ້ຳ, ການຫຼິ້ນຕ່າງໆຂອງເດັກນ້ອຍ. ສຳລັບພໍ່ແມ່ທີ່ລ້ຽງລູກແບບປົກປ້ອງນີ້ເນາະ ເຂົາເຈົ້າຈະຄິດວ່າສິ່ງເຫຼົ່ານີ້ມັນອັນຕະລາຍຕໍ່ລູກ ແລະ ພໍ່ແມ່ເນາະ ບໍ່ຄວນທີ່ຈະກັງວົນ ຫຼື ຢ້ານວ່າລູກຈະເປັນນັ້ນເປັນນີ້ ເພາະສິ່ງນັ້ນມັນເປັນພັດທະນາການຂອງເຂົາເຈົ້າ ທີ່ເຂົາເຈົ້າຕ້ອງໄດ້ຮຽນຮູ້ກັບສິ່ງຕ່າງໆອ້ອມຕົວຂອງເຂົາເຈົ້າເອງ. ສະນັ້ນແລ້ວ ການລ້ຽງລູກແບບປົກປ້ອງເກີນໄປເນາະ ຈະເຮັດໃຫ້ເດັກເນາະເປັນຄົນຂີ້ຢ້ານ ແລະ ຄວາມຢ້ານນີ້ເອງຈະໄປປິດກັ້ນການຮຽນຮູ້ຂອງເດັກໄດ້ນຳອີກ. ແລະ ຂໍ້ສີ່ເນາະ ກໍຄືການລ້ຽງລູກແບບປະຖິ້ມ. ສຳລັບການລ້ຽງລູກແບບປະຖິ້ມເນາະ ຕົວນີ້ແມ່ນເກີດຈາກພໍ່ແມ່ທີ່ບໍ່ມີຄວາມພ້ອມທີ່ຕ້ອງການໃຫ້ເດັກເກີດອອກມາຕັ້ງແຕ່ທຳອິດ. ບາງຄົນເນາະເລືອກທີ່ຈະເອົາອອກ, ຕົວນີ້ເປັນຈຸດສູງສຸດເລີຍຂອງການສະແດງໃຫ້ເຫັນວ່າບໍ່ມີຄວາມຕ້ອງການ. ແຕ່ບາງຄົນທີ່ບໍ່ສາມາດສະແດງໄດ້ເນາະ ກໍຄືຈະປ່ອຍໃຫ້ລູກນີ້ເກີດອອກມາ ແລະ ແນ່ນອນເດັກກໍຕ້ອງມາເຈີກັບສະພາບທີ່ບໍ່ມີຄວາມຕ້ອງການເຂົາເຈົ້າເຕັມຮ້ອຍຢູ່ດີ. ເຊັ່ນ ພໍ່ແມ່ເນາະຈະຫາສາເຫດ ຫຼື ຂໍ້ບົກຜ່ອງຂອງລູກເອົາມາເວົ້າ ມາຍົກເປັນສາເຫດຂອງການທີ່ເຂົາເຈົ້າຕ້ອງລ້ຽງລູກແບບນີ້. ກໍຄືຕົວຢ່າງເນາະ ຖ້າເດັກນ້ອຍທີ່ວ່າກິນເຂົ້າໄວ ກໍເວົ້າໃຫ້ເຂົາເຈົ້າເນາະວ່າ ກິນໄວໂພດ. ຄັນເຮັດຫຍັງຊ້າກໍວ່າຊ້າເກີນໄປ. ຖ້າເວົ້າແບບນີ້ເລື້ອຍໆເນາະ ກໍຈະເຮັດໃຫ້ເດັກສຳຜັດໄດ້ວ່າສິ່ງທີ່ກ່ຽວຂ້ອງກັບຕົວເຂົາເຈົ້າເນາະ ລ້ວນແຕ່ບໍ່ດີ ແລະ ຈະເຮັດໃຫ້ເດັກເນາະ ຮູ້ສຶກວ່າບໍ່ໄດ້ເປັນທີ່ຮັກຂອງພໍ່ແມ່, ບໍ່ໄດ້ເປັນສິ່ງທີ່ຕ້ອງການຂອງຄົນອື່ນ, ຕາມດ້ວຍຄວາມໂສກເສົ້າມາຄອບງຳໃນທີ່ສຸດເນາະ, ເພາະວ່າເຮັດຫຍັງກໍຜິດໄປໝົດ. ຈາກແຜນການລ້ຽງລູກທັງໝົດເນາະ, ເຮົາກໍສາມາດສະຫຼຸບໄດ້ວ່າ ຖ້າພໍ່ແມ່ລ້ຽງລູກແບບໃດ, ລູກກໍຈະໄດ້ແບບນັ້ນ. ສະນັ້ນແລ້ວ ການລ້ຽງລູກຢ່າງດີທີ່ສຸດເນາະ ກໍຄືພໍ່ແມ່ຄວນລ້ຽງລູກແບບທາງສາຍກາງ, ບໍ່ຄວນທີ່ຈະເລືອກວິທີໃດວິທີໜຶ່ງເທົ່ານັ້ນເນາະ, ຄວນທີ່ຈະເອົາຫຼາກຫຼາຍວິທີມາປະສົມເຂົ້າກັນ. ບໍ່ຕ້ອງກັງວົນເນາະວ່າອີ່ຫຍັງຈະຖືກ, ຫຍັງຈະຜິດຈົນຫຼາຍເກີນໄປ. ແລະ ທີ່ສຳຄັນ ຄວນແບ່ງເວລາຢູ່ກັບລູກຫຼາຍທີ່ສຸດ, ໂອ້ລົມກັບລູກຫຼາຍທີ່ສຸດ. ແລະ ທີ່ສຳຄັນເນາະ ກໍຄວນໃຊ້ເວລາໃຫ້ຄຸ້ມຄ່າ, ລ້ຽງລູກໃຫ້ຖືກວິທີ ແລ້ວລູກທ່ານຈະເປັນຄົນເກັ່ງ. ສຳລັບວິທີການລ້ຽງລູກໃຫ້ເປັນຄົນເກັ່ງກໍຈົບລົງພຽງເທົ່ານີ້. ຄລິບຕໍ່ໄປຈະມີຫຍັງດີໆມາແນະນຳຕື່ມອີກ, ສາມາດຕິດຕາມນຳເພຈຊິຈິດະລາວເຮົາໄດ້ເນາະ. ສຳລັບມື້ນີ້ຕຸ້ມຕ້ອງຂໍລາໄປກ່ອນ. ສະບາຍດີ.